ທາງເມືອງນາຊາຍທອງ ປາຖະກະຖາສາມວັນປະຫວັດສາດຂອງພັກຂອງຊາດ ຕິດພັນກັບການເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງນາຊາຍທອງ. ອົງການປົກຄອງເມືອງນາຊາຍທອງ ຈັດພິທີປາຖະກະຖາສາມວັນປະຫວັດສາດຂອງພັກຂອງຊາດ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນການເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງນາຊາຍທອງ ໃນວັນທີ 15 ມີນານີ້ ຢູ່ທີ່ສະໂມສອນເມືອງ, ໂດຍການປາຖະກະຖາຂອງສະຫາຍ ສຸລິວັນ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງນາຊາຍທອງ, ເຊິ່ງໄດ້ຍົກໃຫ້ເຫັນເຖິງຂະບວນວິວັດແຫ່ງການກຳເນີດຂອງພັກ 70 ປີ, ແຫ່ງການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ແລະ ໝາກຜົນທີ່ໄດ້ຮັບ, ການເສີມຂະຫຍາຍມູນເຊື້ອທາດແທ້ຂອງພັກ, ເຊິ່ງການກຳເນີດຂອງພັກປະຊາຊົນລາວ ເປັນບາດລ້ຽວປະຫວັດສາດຕັດສິນໄຊຊະນະຂອງການປະຕິວັດ. ພັກປະຊາຊົນປະຕິວັດລາວ ນຳພາພາລະກິດປົດປ່ອຍຊາດຢ່າງສົມບູນ. ພັກນຳພາສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ພັກນຳພາພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມ. ພັກນຳພາພັດທະນາວັດທະນະທຳສັງຄົມເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ. ພັກນຳພາເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວປວງຊົນທັງຊາດ. ພັກນຳພາວຽກງານປ້ອງກັນຊາດບົນເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ໃໝ່, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ພ້ອມດຽວກັນນີ້, ຍັງໄດ້ຍົກໃຫ້ເຫັນເຖິງຊີວິດ ແລະ ຜົນງານ, ຄຸນງາມຄວາມດີ ໃນການເຄື່ອນໄຫວຕໍ່ສູ້ກູ້ຊາດຂອງປະທານໄກສອນ ພົມວິຫານ, ເຊິ່ງແມ່ນນັກຮັກຊາດຜູ້ຍິ່ງໃຫຍ່, ເປັນຜູ້ນຳທີ່ມີຄຸນສົມບັດສິນທຳປະຕິວັດທີ່ສູງສົ່ງ, ມີທັດສະນະມະຫາຊົນກວ້າງຂວາງ, ດຳລົງຊີວິດແບບລຽບງ່າຍ, ບໍລິສຸດປອດໃສ ແລະ ຍັງເປັນຜູ້ນຳແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນຕອນທ້າຍຍັງໄດ້ເຜີຍແຜ່ເອກະສານຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງນາຊາຍທອງອີກດ້ວຍ. ພິທີໃນຄັ້ງນີ້ ເພື່ອໃຫ້ສະມາຊິກພັກ, ພະນັກງານເຫັນໄດ້ມູນເຊື້ອອັນພິລະອາດຫານຂອງບັນພະບຸລຸດ, ຖອດຖອນເອົາບົດຮຽນ ແລະ ປະສົບການອັນດີເລີດຂອງບັນດາຜູ້ນຳ, ໝູນໃຊ້ເຂົ້າໃນພຶດຕິກຳຕົວຈິງ, ຮັບຮູ້ເຂົ້າໃຈ ແລະ ຍຶດໝັ້ນອຸດົມການຂອງພັກ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ເປັນເອກະພາບຕໍ່ບັນດາເນື້ອໃນຈິດໃຈເອກະສານທີ່ນຳມາເຜີຍແຜ່ເຊື່ອມຊຶມ, ພ້ອມທັງນຳໄປຄົ້ນຄວ້າ, ຈັດຕັ້ງຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ເກີດປະໂຫຍດສູງສຸດຕໍ່ປະເທດຊາດ ແລະ ປະຊາຊົນ.